ບໍ່ຊິເດີ ບໍ່ແກ້ວບໍ່ເຄີຍ ໃຫ້ພູດໃຫ້ຕາ ມອບຊິເຖົ້າຊິແກ່ນະ ມອບເຖົ້າຊິແກ່ ບອກໃຫ້ມັນບໍ່ຈັກຄວາມໄດ້ ມັນບໍ່ຈັກ ບອກແລ້ວ ມັນບໍ່ເຄີຍ ຄົນນີ້ບໍ່ເຖົ້າມ່ວງນັ້ນ ຈັກບໍ່ຈັກມາຊື່ໆເດ້ ມັນບໍ່ຈັກ ຈັກບໍ່ຈັກ ຈັກ ເພິ່ນມອບຊິເຖົ້າຊິແກ່ນະ ມັນບໍ່ຈັກໄດ ບອກວ່າ ບໍ່ຈັກໄດ້ຊື່ ແຕ່ງໄວ້ແຕ່ເຊົ້າ ໂອ້ ແຕ່ງແລ້ວ ບອກວ່າມັນບໍ່ຈັກ ໄດ້ເອົາເຖົ້າມາສູ່ນາງ ໄດ້ເອົານາງມາສູ່ເຖົ້າ ບໍ່ມີປູນໃນເລົາ ບໍ່ມີເລົາໃນຂານ ສອນໄປ ບໍ່ມີເລົາໃນທີມ ເປັນແລ້ວແຕ່ເຮົາຍັງບໍ່ເປັນ ເຖົ້າແກ່ທັງສອງກ້ຳສອງຝ່າຍ ໄດ້ຍິນແລ້ວບໍ່? ຕອບໄດ້ບໍ່ເຖົ້າແກ່? ມື້ນີ້ຄືເກົ່າແຫຼະ ມື້ສາມຮ້ອຍຊອບ ມື້ປະກອບການງາມ ໄດ້ເອົາເຖົ້າມາສູ່ນາງ ໄດ້ເອົານາງໄປສູ່ເຖົ້າ ບໍ່ມີປູນໃນເລົາ ບໍ່ມີເປົາໃນຂາງ ບໍ່ມີເປົາໃນຄີງ ເຖົ້າແກ່ທັງສອງກ້ຳສອງຝ່າຍ ໄດ້ຍິນແລ້ວບໍ່? ມື້ນີ້ມື້ສາມຮ້ອຍຊອບ ຕັ້ງທັນ ປະກອບການງາມ ໄດ້ເອົາເຖົ້າມາສູ່ນາງ ໄດ້ເອົານາງໄປສູ່ເຖົ້າ ບໍ່ມີປູນໃນເລົາ ບໍ່ມີເປົາໃນຂາງ ບໍ່ມີເປົາໃນຄີງ ເຖົ້າແກ່ທັງສອງກ້ຳສອງຝ່າຍ ໄດ້ຍິນແລ້ວບໍ່? ໂຍໃສ່ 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 ເຮົາຍັງບໍ່ເປັນຄືອາຈານ ອາຈານແຂງ 11 ຄູ່ ເຂົ້າໄປໃກ້ ໃຫ້ມັນນັ່ງນີ້ແຫຼະ ລູກບອກມັນໄວ້ ແລ້ວພຸ້ນຈະໄປ ລູກເມືອໂລດ ນັ່ງກັນແລ້ວ ໃຫຍ່ເຄີຍເຮັດພິທີຊະກ່ອນບໍ່? ເຈົ້າ ເຈົ້າ ເອົາ ຂໍຄວາມສະຫງົບກ່ອນເດີ. ສະນັ້ນແຫຼະ ຂໍຄວາມສະຫງົບທີ່ຜ່ານໃບນ້ຳຕາເນາະ ມາຢັ້ງຢືນການແຕ່ງດອງ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ລັດຕະນະຖາວອນ ໃບຢັ້ງຢືນການແຕ່ງດອງ ໃບນ້ຳຕາ ພວກເຮົາ ຫົວໜ້າໜ່ວຍ ຫົວໜ້າກຸ່ມ ຫົວໜ້າການປົກຄອງບ້ານ ເຖົ້າແກ່ແນວໂຮມ ເພດຍິງ ພ້ອມດ້ວຍເຈົ້າໂຄດລຸງຕາ ທັງສອງຝ່າຍ ທັງຝ່າຍຍິງ ແລະ ຝ່າຍຊາຍ ເພື່ອເຮັດໃຫ້ຖືກຕ້ອງຕາມຮີດຄອງປະເພນີອັນດີງາມ ໂດຍອີງໃສ່ຄວາມຮັກກັນລະຫວ່າງຊາຍຍິງ ໃນຄັ້ງວັນທີ 9 ເດືອນ 3 ປີ 2025 ກົງກັບຂຶ້ນ 11 ຄ່ຳ ເດືອນ 4 ລາວ ປີ ພ.ສ. 2568 ຈຶ່ງໄດ້ພ້ອມພຽງກັນຈັດຕັ້ງສ້າງຄອບຄົວໃໝ່ໃຫ້ແກ່ທ້າວວັນເນາະ ອາຍຸບໍ່ໄດ້ໃສ່ເດີ ອາຊີບເຮັດນາ ຊຶ່ງເປັນບຸດຂອງທ້າວແກ້ວ ອາຊີບເຮັດນາ ແລະ ນາງລາ ອາຊີບເຮັດນາເນາະ ປັດຈຸບັນຢູ່ເຮືອນເລກທີ່ບໍ່ທັນໃສ່ເດີ ບ້ານຄຳສີດາ ເມືອງຈຳພອນ ແຂວງສະຫວັນນະເຂດ ແຕ່ງກັບນາງຕ່າຍມະນີ ອາຍຸ 17 ປີ ອາຊີບເຮັດນາ ເຊິ່ງເປັນບຸດຂອງທ້າວຊ້າງ ອາຍຸ 42 ປີ ອາຊີບເຮັດນາ ແລະ ນາງຕຸ້ມ ອາຍຸ 38 ປີ ອາຊີບເຮັດນາ ປັດຈຸບັນຕັ້ງເຮືອນຢູ່ໜ່ວຍ 7 ບ້ານລາວັງຄາ ມືງຈຳພອນ ແຂວງສະຫວັນນະເຂດ ໄດ້ຕົກລົງກັນເອົາເປັນຜົວເມຍຢ່າງຖືກຕ້ອງຕາມຮີດຄອງປະເພນີລາວຢ່າງແທ້ຈິງ ໂດຍມີເຖົ້າແກ່ແນວໂຮມ ໂຄດວົງທັງສອງຝ່າຍເປັນຜູ້ຕົກລົງ ເປັນເອກະພາບ ເຊິ່ງຄິດໄລ່ຄ່າດອງທັງໝົດມີດັ່ງນີ້. ໜຶ່ງ ຄ່າດອງທັງໝົດ 35 ລ້ານ ຄຳ 1 ບາດ ງົວໜຶ່ງໂຕ ຂຶ້ນຄອບໂຕທ້າວ ຫຼື ມື້ແຕ່ງດອງ 15 ລ້ານ ຄຳ 2 ສະຫຼຶງ ງົວໜຶ່ງໂຕ. ຄ່າດອງຍັງຄ້າງ 20 ລ້ານ ຄຳ 2 ສະຫຼຶງເນາະ ງົວສູນ. ຊັບເດີມນີ້ບໍ່ໄດ້ໃສ່ເດີ.